ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວທ້ອງຖິ່ນປະຈຳວັນ ຈາກສະຖານີໂທລະພາບແຂວງຈຳປາສັກ ແລະ ໃນພາກນີ້ກໍມີຂ່າວທີ່ໜ້າສົນໃຈມາໃຫ້ທ່ານໄດ້ຕິດຕາມຮັບຊົມກັນ ແລະ ມາເລີ່ມກັນທີ່ຂ່າວ ກອງປະຊຸມລາຍງານຜົນໄດ້ຮັບການຈັດຕັ້ງປະຕິບັດໂຄງການປະຈຳປີທ້າຍໂຄງການ ແລະ ວາງທິດທາງແຜນການປີ 2026 ໂຄງການສົ່ງເສີມການຄຸ້ມຄອງບໍລິຫານຊັບພະຍາກອນສັດນ້ຳ. ກອງປະຊຸມລາຍງານຜົນໄດ້ຮັບການຈັດຕັ້ງປະຕິບັດໂຄງການປະຈຳປີທ້າຍໂຄງການ ແລະ ວາງທິດທາງແຜນການປີ 2026 ໂຄງການສົ່ງເສີມການຄຸ້ມຄອງບໍລິຫານຊັບພະຍາກອນສັດນ້ຳ ໂດຍຜ່ານການຄຸ້ມຄອງ, ການອະນຸລັກແບບມີສ່ວນຮ່ວມ ແລະ ການຊຸກຍູ້ສົ່ງເສີມການດຳລົງຊີວິດທີ່ປັບໂຕຕໍ່ສະພາບດິນຟ້າອາກາດ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 29 ມັງກອນ 2026 ທີ່ຫ້ອງປະຊຸມຂອງໂຮງແຮມເອຣາວັນ ຣິເວີໄຊ ນະຄອນປາກເຊ ແຂວງຈຳປາສັກ ໂດຍພາຍໃຕ້ການໃຫ້ກຽດເປັນປະທານຂອງທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ມີຫົວໜ້າກົມ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງເປົ້າໝາຍ, ຫົວໜ້າຫ້ອງການກ່ຽວຂ້ອງ, ອົງການຈັດຕັ້ງສາກົນ, ພະນັກງານວິຊາການຈາກພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສົມບູນ ເຮືອງວົງສາ ໄດ້ກ່າວເປີດກອງປະຊຸມ ພ້ອມທັງມີຄຳເຫັນວ່າ ກອງປະຊຸມຄັ້ງນີ້ເປັນກອງປະຊຸມທີ່ມີຄວາມໝາຍສຳຄັນຍິ່ງ ເພາະເປັນການສະຫຼຸບລາຍງານຜົນການຈັດຕັ້ງປະຕິບັດໂຄງການໃນ 1 ປີຜ່ານມາ ແລະ ວາງທິດທາງແຜນການໃນປີ 2026. ໂອກາດນີ້ ທ່ານໄດ້ຮຽກຮ້ອງໃຫ້ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ຈົ່ງໄດ້ເອົາໃຈໃສ່ຄົ້ນຄວ້າ, ມີຄຳຄິດຄຳເຫັນ, ຍົກໃຫ້ເຫັນສິ່ງທີ່ເຮັດສຳເລັດ ແລະ ວິທີການແກ້ໄຂໃນຕໍ່ໜ້າ ເພື່ອກຳນົດເຂົ້າໃສ່ໃນທິດທາງແຜນການໃນຕໍ່ໜ້າ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດໂຄງການມີຜົນສຳເລັດຕາມຄາດໝາຍທີ່ກຳນົດໄວ້. ກອງປະຊຸມໄດ້ຮັບຟັງການລາຍງານຜົນການຈັດຕັ້ງປະຕິບັດໂຄງການໃນໄລຍະ 1 ປີ, ການນຳໃຊ້ງົບປະມານ ແລະ ທິດທາງແຜນການປີ 2026 ຈາກຜູ້ປະສານງານຈາກສາມແຂວງ ຈຳປາສັກ, ສະຫວັນນະເຂດ, ສາລະວັນ, ໂດຍຍົກໃຫ້ເຫັນຜົນສຳເລັດຂອງການຈັດຕັ້ງປະຕິບັດບັນດາກິດຈະກຳຂອງໂຄງການ ເປັນຕົ້ນແມ່ນ ໜ້າວຽກທີ່ນອນໃນບັນດາກິດຈະກຳຕ່າງໆ, ສັງລວມແລ້ວ ບັນດາກິດຈະກຳຕ່າງໆ ແມ່ນການໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດຕາມຄາດໝາຍ. ກອງປະຊຸມບັນດາທ່ານທີ່ເຂົ້າຮ່ວມຍັງໄດ້ມີການປະກອບຄຳຄິດຄຳເຫັນໃສ່ບົດລາຍງານການຈັດຕັ້ງປະຕິບັດຜ່ານມາ ແລະ ທິດທາງແຜນການ 1 ປີຕໍ່ໜ້າ ເພື່ອເຮັດໃຫ້ໂຄງການໄດ້ເຄື່ອນໄຫວໄປຕາມຈຸດປະສົງ ແລະ ເປົ້າໝາຍຂອງໂຄງການ, ສ້າງຜົນປະໂຫຍດໃຫ້ແກ່ປະຊາຊົນທີ່ນອນໃນຂອບເຂດຂອງໂຄງການ. ໂຄງການມີຈຸດປະສົງເປົ້າໝາຍເພື່ອສະໜັບສະໜູນແຜນພັດທະນາເສດຖະກິດສັງຄົມຂອງແຂວງ, ການຄຸ້ມຄອງບໍລິຫານຊັບພະຍາກອນສັດນ້ຳ ໂດຍຜ່ານການຄຸ້ມຄອງ, ການອະນຸລັກແບບມີສ່ວນຮ່ວມ ແລະ ການຊຸກຍູ້ສົ່ງເສີມການດຳລົງຊີວິດທີ່ປັບໂຕຕໍ່ສະພາບດິນຟ້າອາກາດໃນສາທາລະນະລັດປະຊາທິປະໄຕປະຊາຊົນລາວ.